ສະບາຍດີ, ມື້ນີ້ IRP Gamer ຈະມາສອນໂຫຼດເກມ. ກ່ອນອື່ນໝົດ ຈະມາສອນໂຫຼດເກມ Speed Drifter. ກ່ອນອື່ນໝົດເຮົາມາໂຫຼດແອັບ VPN for Android. ມາໂຫຼດແອັບຕົວນີ້ກ່ອນເນາະ. ແລ້ວຫຼັງຈາກນັ້ນກໍມາໂຫຼດແອັບ VPN Server. ໂຫຼດແອັບຕົວນີ້ກ່ອນເນາະ. ແລ້ວຈຶ່ງມາຕັ້ງຄ່າ ໃສ່ຕົວນີ້ Reset ແລ້ວກໍເລືອກ Serve Thailand ເຊື່ອມຕໍ່. ສຳລັບປະເທດລາວເດີ. ຈາກນັ້ນກໍມາໂຫຼດເບິ່ງ Speed ເຫັນບໍ່ ຈະອອກແລ້ວ. ຕິດຕັ້ງ. ເບິ່ງເນາະ ຊິໄດ້ຫຼືບໍ່ໄດ້. ສັນຍານຊ້າແທ້ເນາະ.